ສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ວ່າຊິເປັນ FC ຝັ່ງໄທ ຝັ່ງລາວ ແລ້ວກໍຕ່າງປະເທດນຳເນາະພີ່ນ້ອງ. ສະຫົງຊິໄປຣີວິວດອກແຄເນາະ ມື້ນີ້ຊິຕັ້ງມົກຕັ້ງໃຈໄປເກັບດອກແຄກັບແມ່ເນາະ ມາໄວ້ລວກ ແລ້ວກໍເອົາໄປໃຫ້ປ້ານຳ ເກັບໄປໃຫ້ປ້າຢູ່ຕະຫຼາດເນາະ. ແມ່ເດ້ ໄປເກັບດອກແຄປະ. ຄືເກີບ ເກີບໃນລືມເດ້ນີ້ເກີບ. ເອົານີ້ ນີ້ຂະໜົມນີ້. ເອົາແລ່ນ ແລ່ນເຮັດຫຍັງເນາະບັດນີ້. ບໍ່ຢາກ ໂອ້ຍ ເລ່ນນະເກີບມັນເຮັດຢູ່. ເອີ ມັນຢາກໄປນຳນະ ອາລິອາໂລ. ຫຳ ເອົາໄວ້ໃຫ້ແຈນນະນີ້. ມາໄວໆໆ ຖ້າຢູ່. ເອົາໄວ້ໃຫ້ແມ່ເດີ. ກິນເຂົ້າກັບຫຍັງ? ໂອ້ຍ ເກີບເພິ່ນກໍບັກໃຫຍ່ຕຳມະລາງນີ້. ໄປໆ ມາ ມາ ມາ. ເຖົ້າໂດກໍຊິໄປນຳ. ອ່ະ ທູບປ້າລຸງນີ້. ເອີ ໄປເກັບດອກແຄເດີປ້າລຸງ. ໂອເຄ. ອຸ້ຍ ມືຄືເຢັນແທ້ອັນນີ້ນະ ມືຄືເຢັນແທ້. ລົດໃຜຄະ? ລົດເອຕິ. ດາຫາດຳ ຫາດຳ ຫາດຳ. ເພິ່ນເອີ້ນດຳ ເພິ່ນເອີ້ນເຖົ້າດຳນະ ຫາດຳ. ຫາດຳ ຫາດຳ. ເອີຍ ແມ່ເພິ່ນອັນລັກມາຫານ້ອງກໍບໍ່ເຫັນ. ຫາດຳ. ມື້ວານນີ້ນະ ໃຜຊິຮູ້ວ່າອັນນ້ອງໄພ້ມາ. ເອົາ ມື້ວານນີ້ເດ້ ເຮົາລະບໍ່ໄດ້ຮູ້ເດ້ ເຮົາວ່າອີແຫຼ ອັນປິ່ນຄືວ່າອັນລຸກຂຶ້ນມາແລ້ວ ແລ້ວປິ່ນໄປແນວນີ້ແຫຼະ ເຮົານະເຫັນຜົມຍາວໆ ເຮົາຄິດວ່າອີແຫຼມາຫຼິ້ນ ເຮົາຄິດນະ. ກະບລີ ຖາມກັນຕິ. ບໍ່ໄດ້ຮູ້ ຊຸດນັ້ນ ສີນີ້ແຫ່ນັ້ນ ຈົນເຂວ. ໄປເກັບດອກແຄປະ ໄປເກັບດອກແຄ ໄປ ໄປ ໄປ. ເອີ ມາເກັບດອກແຄ ມາເກັບດອກແຄ. ໄປພີ່ນ້ອງ ຂໍໂທດຂໍອະໄພນຳກ້ອງສັ່ນໃຫ້ເດີ. ຫາດຳ ຫາດຳ ຫາດຳ. ເລີ່ມຄ່ຳແລ້ວພີ່ນ້ອງເອີຍ ເລີ່ມແບບອັນມືດມົວແຫຼະ ແມ່ກໍຕ່ອຍຖ້າ. ໂອ້ ຄົນຂີ້ດິນກຸ່ນໆຢູ່ພຸ້ນ ຄົນດຸ. ເອີ ຍ່າງໝົດມື້ເຮົາມື້ນີ້ນະ. ມາເດີ ມາເດີ ຕ່ອຍດອກແຄພີ່ນ້ອງເດີ. ລູກຂອງໃຜເນາະ ອັນນີ້ວ່າໂດ. ວ້າວ ວ້າວ ຕົກຄາອັນ. ດູວ່າ ຍ່ອງລົງລະປິດເອົາແຕ່ອັນນັ້ນມັນຍ່ອງງາມ. ນີ້ເດ້ ນີ້ໂຕຍາວນີ້ ເອົ້າ ເດ້ ໂຕນີ້ກໍ ຄັນແມ່ນວ່າຄືເດັກນ້ອຍເດັກເລັກເຮົານະ ເຮີ້ນຫຼັງອັນນີ້ລະກັນເນາະ. ໄປແຫຼະ ມັນບໍ່ຢູ່. ນີ້ວ້າວ ນີ້ວ້າວ ບັກຫຳເດ້. ແລ້ວ ຫົງກໍມາດຽວນີ້ນະຈັນ. ໂອ້ ໂອ້ ເອີ ລູກຊາຍຫຼ້າຂ້ອຍໄດ໋ ອັນນີ້ນັ້ນ ຕາຫິບໆ ຫາດຳ ບັກຫຳເອີ້ນບັກດຳນະ ຫາດຳ ມີຂີ້ມູກແຫຼະ. ມີກໍມີແຫຼະ ຄົນໜາວ. ເບິ່ງແນ່ ໜາວນະ ບໍ່ໄດ້ໃສ່ອີ່ຫຍັງໃຫ້ຈົນເຢັນ ຕີນນະກໍຈົນເຢັນຈ້ອຍໆ ກໍບາບ. ໂອ້ຍ ໜາຕຸຢູ່ຕິ ໜາແບບໃດ ເທເລມາແຕ່ໄຫນເພິ່ນນະ. ຫາມີເກີ ຜູ້ອີເກີ ຜູ້ລູກ ຜູ້ອີເກີ ເດືອນ ພຸ້ນ ບໍ່ເບິ່ງຫຍັງ ພຸ້ນບໍ່ໄດ້ ເກັບອັນ ລວມຈິດລວມໃຈກັນ. ບໍ່ໄດ້ເບິ່ງ ໄປເບິ່ງຜູ້ເຖົ້າໂບພຸ້ນ ບໍ່ໄດ້ແນວ ແນວດຸ ແນວດຸແນວມັນ ຂ້ອຍຫົງໄດ້ເພິ່ນຫາມາຫັ້ນແລ້ວ ຫາດຳ ຫາດຳ. ຖາມຂໍ້ບົກເປັນໂມເດີນນີ້ແຫຼະ ໂມເດີນໄດ້ ໜ້າເອັດນີ້ໄຫວຂະໜາດ ໂມເດີນນະໄດ້ ມັນລົບ ມັນລົບແລ້ວກະ ໄຫວຂະໜາດໄດ້ໜ້າເອັດນະ ໂມເດີນນະ ໂມເດີນ ອັນນັ້ນຈຸບຊະຕາຊະເດີ ຍັງບໍ່ໄດ້ໄດ້ຮອດໂພ ອັນນີ້ສາມໂລ. ໂອ້ຍ ໄດ້ໂພຈ້າ ບໍ່ຈ້າ ໂມເດີນ. ລົງໄປເຮືອນນັ້ນ ບັກເລມື້ນັ້ນແຫຼະ ເຂົາມອບວຽກໃຫ້ ປັນວຽກໃຫ້ ໃຜ? ໂດຍຊຸມຕົວເອງນີ້ແຫຼະ ອ້າຍປັນວຽກໃຫ້ ທັງພີ່ນ້ອງໃນເຮືອນວ່າແມ່ນ ໂຕກໍມາກອງວ່າຊັ້ນ ຫ້ວຍ ກອງໂຕຜູ້ໄປໄດ້ ໂຕໄປນາເດີວ່າ ເຮົາຜູ້ໄປບໍ່ໄດ້ ເຮົາຊິເອົາຢູ່ບ້ານເຮົາວ່າ ບໍ່ແມ່ນລະອ້ອມໝາກໜຶ່ງນີ້ບໍ່ ແມ່ນ ເຮົາໝາກໜຶ່ງ ເອົາມື້ອື່ນມື້ນີ້ເນາະ ມື້ນີ້ແຫຼະເອີຍ ອັນຈົກເອົາບໍ່ ລູກໂອ້ ຈົກເອົາເດີ ເທົ່າກັບວັນຍ້າຍມັນບໍ່ນັ້ນເດ້ເນາະ ຢ້ານມັນບໍ່ ທີ່ວ່າຈະ ເອົາເບິດ ອາຈານນີ້ເດ້ ວ່າຈະເອົາເບິດ ຊິໄດ້ຢູ່ດອກ ເອງກໍໄປບອກເຂົາຫັ້ນ ຕົວເອງວ່າ ຈັກແມ່ນພວກບອກແລ້ວບໍ່ ບອກແລ້ວ ລາຄານະບໍ່ຈັກເດີວ່າ ມື້ແລກເຂົາເລີກມາ ເຂົາຈະເກັບເອົາວ່າເທົ່າໃດກໍໄດ້ວ່າ ມານີ້ນຳກໍແຊບ ມາເອົາ 40 ແພັກກັບ 10 ຕຸກ ຂະໜາດວ່ານ້ອຍນະຕິ ອັນແລ້ວເຮົາວ່ານ້ອຍ ເຮົາວ່ານ້ອຍ ໄລ່ເບິ່ງນີ້ ເຕັມກະຕ່າແລ້ວແມ່ ເຄິ່ງບ້ານເລີຍ ເອົາມັນເຕັມ ແຕ່ຂະຍອງມາຮອດສີວິໄລນີ້ກໍ 20 ປາຍເລີຍ ມັນຍັງບໍ່ໄດ້ເບິດ ພີ່ນ້ອງທັງອັນລຸງຕ້ອມໄດ້ເຂົາອີນີ້ ນີ້ບໍ່ໄດ້ໄລ່ເຂົາໄດ້ຫະ ໄລ່ທັງພີ່ນ້ອງທັງເຮົາກໍ 20 ປາຍແຫຼະ ແລ້ວບໍ່ໄດ້ບອກບໍ່ທາງນັ້ນນະ ບອກທາງນັ້ນກັບພີ່ນ້ອງທາງນັ້ນ ທາງນີ້ລະພີ່ນ້ອງທາງນີ້ ເອົາແຕ່ຕົວມັນງາມ ພີ່ນ້ອງແຖວໃກ້ລະ ພໍແລ້ວຈ້ະ ຍັງຄ່ຳມືດແລ້ວ ປັດ ຈະໄດ້ກະຈຸກ ເຮັດນັ້ນແຫຼະ ມາຈັ່ງລົງໄປ ຊຸມອ້າຍບອກໃຫ້ລົງໄປ ເອົາເຂົ້າແລ້ວ ເຂົ້າ ວ່າແຕ່ເຊົ້າ ພຸ້ນ ເຂົ້າແລ້ວມັນໄກແລ້ວ ມື້ເພິ່ນວ່າຈັ່ງຊິມານະ ໂທຫາກັນຊື່ໆບໍ ວ່າມື້ອື່ນນີ້ແຫຼະເຂົາຊິມາ ພໍດີກັບສັງກະທານ ຍັງວ່າມື້ຮືແຫຼະ ມື້ອື່ນລົງໄປແລ້ວຊິໄດ້ເວົ້າ ເອົາເຂົ້າໄປແຕ້ມໃໝ່ແລ້ວຊິເອົາແຕ່ເຊົ້າ ສັງກະທານຢູ່ໃສນະ? ບ້ານເຮົານີ້ແຫຼ້ວ ທາງໄອ້ພິງແດ່ ຍາກເຖົ້າແກ່ບາດນີ້ ໄປໆ ເບິ່ງພຸ້ນນະຈ້ະ ພີ່ນ້ອງ ດອກອີຫຍັງ 7 ໂມງແລ້ວຊິ ໂອເຄ 8 ໂມງແລ້ວ ເອົາ ມັນເບິດແລ້ວບໍ່ ຕົວຈົກມີນະ ມັນໝົດແລ້ວ ມັນແຫ້ວ ກະທົນວ່າມື້ໃໝ່ບໍ່ໄດ້ບໍ່ ເຂົາເພິ່ນເວົ້າດອງນັ້ນແຫຼະວ່າ ເວົ້າແລ້ວຈັ່ງໄດ້ຮູ້ຈັກ ຂອບໃຈ ຂອບໃຈ ພໍແລ້ວ ມັນເຕັມກະຕ່າແລ້ວ ເຮົາຊິມາສອບອີກ ຕົວມັນແຫ້ວອອກ ພີ່ນ້ອງທັງເພື່ອນຕົວເອງ ຕອນລະໝໍກອງ ໃນເຮືອນນ້ອຍບໍ່ມີຜູ້ມາຈັ່ງໃດ ທີ່ວ່າຈະໃຫ້ຕະແກງ ຕະແກງແລ້ວຕະແກງ ຄົນບໍ່ໄດ້ເວົ້ານຳກັນ ນະ ໝູ່ເຮົາກັນກໍໄປບໍ່ໄດ້ ກອງຂອງເຮົາບາດ ວ່າເອົາໜ້ອຍກໍໄດ້ເຄິ່ງບ້ານແຫຼະເນາະ ວ່າຈົກເດ້ ພໍແລ້ວນະ ພໍແລ້ວ ຜັກຢູ່ເທິງມັນງາມເນາະ ມັນອັນນັ້ນແດດ ມັນອັນນັ້ນ ມັນແມງແດດບໍ່ ແບບມັນແດງໆ ຟາດອັນມາ ມັນກໍໄປທາງໂກ ບໍ່ເວົ້າໄດ້ແລ້ວ ບໍ່ເວົ້າແລ້ວ ຄືນ ໝຸນບໍ່ໄດ້ງາມ ຈັກໜ້ອຍນີ້ກໍຫຼົ່ນເບິດ ນີ້ກໍບໍ່ໄດ້ກິນແລ້ວນີ້ເນາະ ໂດຍ ດອກຄົນສາມສີ່ດອກ ແຕ່ດອງ ເວົ້າເລື່ອງອັນດອງເນາະພີ່ນ້ອງເນາະ ດອງຢູ່ອັນບ້ານນີ້ກໍຫຼາຍ ສອງສາມງານ ອັນສອງສາມງານນີ້ກໍຄືມື້ອື່ນມື້ຮືນີ້ ແລ້ວກໍມີອີກ ແລ້ວຕໍ່ໄປນີ້ກໍມີອີກ ມີຕະຫຼອດ ເປັນເກືອບ 10 ພີ່ນ້ອງເອີຍ. ເຂົາເຈົ້າແຕ່ງງົງແຕ່ງງານ ແຕ່ງດອງກັນ ຕອນນີ້ກະເມືອແລ້ວນີ້ ມາເກັບອັນດອກແຄຊ່ອຍກັນ ສາວຫົງກໍເປັນຄົນເກັບຊື່ໆ. ມາ ມາ ຫຳປະ ມາ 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 ຮາດາ ຮາດາ ຢ່າໃກ້ອ້າຍເດີ. ຊຸດນີ້ເພິ່ນເດ້ ໃສ່ກະຊຸດກໍພີດຳກໍປືນີ້ ເຂົ້າຫຼິ້ນແບບໃດລອຍ ເຂົ້າຫຼິ້ນແບບໃດດຸ ຕາກໍບໍ່ມີ ຫາດຳ ສູ້ດູ ດຽວ ນະ ມັນຍິ້ມນັ້ນ ເອົາອັນ ເອົາປັບຜ້ານຸ່ມມາໃຫ້ ມື້ວານນີ້ນັ້ນ ເຍີະໂລດ ເພິ່ນນີ້ນະ ເອີຍ ຢາກອຸ້ມນະ ຄວາມແຊບກັນນະ ເຊີປານະເນາະ ໂອ້ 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 ເຊ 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 ໂອ້ ໂອ້ ໂອ້ຍ ດຶງຫົວ ດຶງຫົວ ຍຸ ຍຸຫົວເພິ່ນ ເກີບເພິ່ນນັ້ນ ເກີບເພິ່ນນັ້ນ ໃຜຊື້ເພິ່ນນະ ເກີບອ້າຍ ໂອ້ຍ ເກີບ ມັກນະ ດຶງ ຖືວ່າໄປເປົ່າດອກແຄ ລູກ ກໍໄດ້ເພິ່ນກົບລົງເລີຍ ເພິ່ນເລີຍແລ່ນເອົາເກີບຢູ່ ເອົາເກີບກ່ອນ ຂອບໃຈເດີ ຈັ່ງວ່າກັນ ຮູ້ເບີຄັນ ຊື່ໃຫຍ່ລະລະ ເອີ ເອົາເລື່ອງກັນ ເອົາບຸນນີ້ກະ ຊື່ໃຫຍ່ຄືກ່ອນ ມື້ນັ້ນກໍໄປທຳຄົນ ໃຫຍ່ ຄັນຮູ້ເບີ ຟັງເບິ່ງ ນອນເຂົາບໍ່ເລິກ ສາທຸ ສຳລັບຄລິບນີ້ກໍຂໍຈົບໄວ້ພຽງສ່ຳນີ້ເດີພີ່ນ້ອງເອີຍ ພໍ້ກັນໃໝ່ຄລິບໜ້າເນາະ. ໂອ້ ສຽງລົດ ກໍໂພດວ່າມັນບິດລົດນະ ບໍ່ໄດ້ມີຕາ ຮະ ດວງ ອັນນີ້ແຫຼະ ເວົ້າບໍ່ຈັກ ເວົ້າເລື່ອງເຄີຍບໍ່ໄດ້ ດອກແຄບານ ຫຼາຍແຮງພີ່ນ້ອງ ກະຕ່າກະບັກໃຫຍ່ໆໜຶ່ງ. ອັນນີ້ກະຄືເຂົາເຈົ້າເອີ້ນດອກແຄເນາະພີ່ນ້ອງເນາະ. ຊິເອົາຂຶ້ນມາໃຫ້ເບິ່ງນະ. ນີ້ ດອກແຄນີ້ກິນເປັນຍົມເປັນຢາກະໄດ້ ແລ້ວແຕ່ຜູ້ຊິກິນເນາະ. ບາງຄົນກະກິນໄດ້ ບາງຄົນກະກິນບໍ່ໄດ້. ແຕ່ມັນກະເປັນຜັກຊະນິດໜຶ່ງທີ່ແບບວ່າກິນ ອັນ ລວກກິນນີ້ແຫຼະພີ່ນ້ອງ ລວກກິນເນາະ. ມັນເປັນຜັກ ຜັກປົກກະຕິ ຜັກແບບຄ້າຍໆຜັກກາດ ຜັກອີ່ຫຍັງນັ້ນນະ ແບບລວກກິນກັບປົ່ນກັບຫຍັງຫັ້ນນະເນາະ. ມາ ສາວຫົງກໍຊິມາເລືອກກ່ອນ. ອັນນີ້ເລືອກອັນ ເອົາອັນນີ້ມັນອອກ ເອົາອັນໂຕມັນແຫ້ວອອກເນາະ. ເລືອກເອົາແຕ່ໂຕງາມ. ໂຕງາມກໍເອົາໄວ້ ໂຕມັນແຫ້ວກໍຖິ້ມ. ໂອ້ ໂຕນີ້ກໍຍັງງາມຢູ່ ເບິ່ງ